ເອົ້າ ສະບາຍດີພີ່ນ້ອງ ມື້ນີ້ເປັນພາບບັນຍາກາດນັ້ນ ອັນນັ້ນ ພະນັກງານສວນກ້ວຍເດີ ຫົວໜ້າວິຊາການເພິ່ນມາແຕ່ຢາມມອງ ເພິ່ນໄລ່ປາມາປີ້ງວ່າຊະ ກຳລັງຊິເຂົ້າໄປທັກທາຍກັບເພິ່ນ ໄດ້ຫຼາຍປານໃດເດ້ນີ້. ສະບາຍດີລະບ່າວ. ສະບາຍດີ. ຈະໄດ້ໝານຢູ່ບໍ່ ໄປຢາມມອງເຊົ້ານີ້? ໄດ້ພໍປີ້ງນີ້ 2 ຂີດ ປີ້ງຢູ່ນີ້. ໂອ້ ອັນນີ້ແມ່ນປາໃສ່ມອງເຊົ້ານີ້ເນາະ. ປາຫຍັງເດ້ອັນນີ້? ໂອ້ ປາຂາວແດ່ ປາຊິວອາວ. ໂອ້ ປີ້ງເອົາ. ປາຊິວອາວກໍໃຫຍ່ປານນີ້ເນາະ. ໃຫຍ່. ອັນນັ້ນ ຂ້ອຍຂໍໂທດເດີ ຈັບມາຈັກຫີບແດ່ ຊິຖ່າຍໃຫ້ພີ່ນ້ອງເບິ່ງແຈ້ງໆ ເດີພີ່ນ້ອງເດີ. ອັນນີ້ເປັນພາບບັນຍາກາດນັ້ນ ວິຊາການເພິ່ນໄປຢາມມອງ ອັນ ໄລ່ປາມາປີ້ງ ອັນນີ້ມີປາຊິວອາວແດ່ພີ່ນ້ອງ ແລ້ວກໍປາຂາວພື້ນບ້ານເຮົານີ້ນະ ປາຂາວຈາກທຳມະຊາດເຮົານີ້. ອັນນີ້ບໍ່ແມ່ນປາອັນນັ້ນເດີ ບໍ່ແມ່ນປາເພິ່ນລ້ຽງເດ້ ອັນນີ້ປາຈາກທຳມະຊາດເຮົາພີ່ນ້ອງ ປາສົດໆໃໝ່ໆ ປີ້ງແນວນີ້ຄືຮອດບ້ານເນາະ. ກິນກັບໜໍ່ໄມ້ສົ້ມແນວຫັ້ນນະ ກິນກັບໝາກພິກດິບຈັກໜ່ອຍວ່າຊະ ຄັນວ່າມີເຫຼົ້າຂາວແກ້ມຈັກໜ່ອຍ ບໍ່ ຢ່າໃຫ້ເມຍມາກວນໂລດເດ້. ຄັນເມຍມາກວນແລ້ວມັນຊິບໍ່ອີ່ມເນາະ ວິຊາການເນາະ. ກິນນີ້ກິນກັບພັນລະຍາບໍ່ ຫຼືກິນຜູ້ດຽວ? ກິນກັບພັນລະຍາແຫຼະ. ໂອ້ ຕ້ອງ ກິນຄົນລະປີ້ງອີກ. ກິນຄົນລະປີ້ງ. ໂອ້ ເອົາ ຂໍຂອບອົກຂອບໃຈຫຼາຍເດີ. ໂອ້ ອັນນັ້ນກໍຖືວ່າກິນຄົນລະປີ້ງເນາະ. ກິນຄົນລະປີ້ງ ມັນຈັ່ງບໍ່ແຍ່ງກັນ. ໂອ້ ອັນມີໜໍ່ໄມ້ສົ້ມຢູ່ບໍ່ກິນກັບ? ບໍ່ມີ. ບໍ່ມີເນາະ. ບໍ່ມີ. ຄັນມີໜໍ່ໄມ້ສົ້ມກິນກັບປີ້ງປາ ແລ້ວກໍ ມີພິກດິບນຳແດ່. ແມ່ນໆໆ ກັບໝາກພິກດິບນຳແດ່ກໍໂອເຄເລີຍ ແຊບດີໄດ໋ຄັນຊັ້ນ. ໂອ້ ກໍຖືວ່າ ຄັນເຫັນແນວນີ້ຂ້ອຍຄຶດຮອດບ້ານໄດ້ ຂ້ອຍເວົ້າອີ່ຫຼີຫັ້ນ. ຄຶດຮອດບ້ານເກີດເມືອງນອນເຮົາຫັ້ນແຫຼະ. ປາຂີ້ຂາດຂີ້ໄຖກໍປີ້ງ ໂອ້ ທົ່ງໄຮ່ທົ່ງນາ. ທົ່ງໄຮ່ທົ່ງນາເຮົາ ໂອ້ ຖືວ່າສຸດຍອດເລີຍ. ຂໍຂອບອົກຂອບໃຈເດີ ຫົວໜ້າວິຊາການ. ອັນມື້ໃໝ່ເນາະ ຄັນໄດ້ປາຊິວຫຼາຍໆ ແລ້ວຊິຂໍປັນນ້ຳກ້ອຍເນາະ. ຂໍຂອບໃຈຫຼາຍ.